ບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຈະນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຮອງປະທານສູນກາງແນວລາວສ້າງຊາດ ຕ້ອນຮັບຄະນະຜູ້ແທນໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ. ກ້ອນສວນສະໜາມຂອງແນວລາວສ້າງຊາດເຂົ້າຮ່ວມຝຶກຊ້ອມຄັ້ງທີໜຶ່ງ ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຮອງປະທານສູນກາງແນວລາວສ້າງຊາດປະກອບຄຳເຫັນຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ເຊິ່ງເນື້ອໃນມີຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ໃນວັນທີ 19 ພະຈິກ 2025 ນີ້, ສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າພົບປະຢ້ຽມຢາມຂອງສະຫາຍ ຈຽວ ໄຕວິງ ຮອງຫົວໜ້າຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະ ທີ່ສູນກາງແນວລາວສ້າງຊາດ. ໃນໂອກາດນີ້, ສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ໄດ້ກ່າວສະແດງການຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ພ້ອມທັງແຈ້ງບາງສະພາບວຽກງານທີ່ພັກລັດ ແລະ ສູນກາງແນວລາວສ້າງຊາດ ຫາກໍສຳເລັດຜ່ານມາ, ຊຶ່ງມີຜົນງານລ້ວນແຕ່ຕິດພັນກັບຄວາມສາມັກຄີພິເສດລາວ-ຫວຽດນາມ, ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນຕະຫຼອດໃນໄລຍະຕໍ່ສູ້ກູ້ຊາດ ແລະ ໄລຍະສ້າງສາພັດທະນາປະເທດຊາດ. ເຊິ່ງຍາມໃດສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ກໍໄດ້ຄຽງບ່າຄຽງໄຫຼ່ກັນ, ບໍ່ສາມາດຕັດແຍກອອກຈາກກັນໄດ້. ສິ່ງສຳຄັນແມ່ນມະຫາສາມັກຄີ, ກ້ອນກຳລັງແຮງຂອງມະຫາຊົນເຂົ້າຮ່ວມຂົງເຂດໂຄສະນາສຶກສາຂົນຂວາຍປະຊາຊົນ ແລະ ແນວໂຮມ ໄດ້ເຮັດວຽກຢ່າງຕັ້ງໜ້າລົງເລິກຮາກຖານການເມືອງຢ່າງແທ້ຈິງ. ສະຫາຍຮອງປະທານສູນກາງແນວລາວສ້າງຊາດ ຍັງໄດ້ລາຍງານວຽກຈຸດສຸມໃນຕໍ່ໜ້າ ໃຫ້ຄະນະຜູ້ແທນໄດ້ຮັບຊາບ, ໂດຍສະເພາະ ການກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ 2025 ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທັງສະແດງຄວາມຮູ້ບຸນຄຸນເປັນຢ່າງສູງ ແລະ ຂອບໃຈຢ່າງຈິງໃຈຕໍ່ພັກ, ລັດຖະບານ ແລະ ປະຊາຊົນຫວຽດນາມອ້າຍນ້ອງ, ກໍຄືຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ທີ່ໄດ້ສະໜັບສະໜູນຊ່ວຍເຫຼືອອັນລ້ຳຄ່າໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຕະຫຼອດໄລຍະທີ່ຜ່ານມາ. ສະເພາະ 2021 ຫາ 2025 ໄດ້ສັ່ງຊ່ວຍບຸກຄະລາກອນ ໂດຍເຊື້ອເຊີນພະນັກງານແນວລາວສ້າງຊາດ ທັງຂັ້ນສູນກາງ ແລະ ທ້ອງຖິ່ນ ໄປຝຶກອົບຮົມ ແລະ ເຂົ້າຮ່ວມກອງປະຊຸມໃນຫົວຂໍ້ຕ່າງໆ. ພ້ອມກັນນີ້, ທ່ານຍັງໄດ້ລາຍງານແຜນການຈະໄປຖອດຖອນບົດຮຽນ ແລະ ການຮ່ວມມືໃນຕໍ່ໜ້າ. ພ້ອມນັ້ນ, ສະເໜີໃຫ້ສືບຕໍ່ການຮ່ວມມືໄລຍະປີ 2026 ຫາ 2030 ຕື່ມອີກ. ສະຫາຍ ຈຽວ ໄຕວິງ ໄດ້ກ່າວສະແດງຄວາມຂອບໃຈນຳສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງ, ເຫັນດີເປັນເອກະພາບຕໍ່ການລາຍງານນັ້ນ, ພ້ອມຈະສືບຕໍ່ໃຫ້ການສະໜັບສະໜູນພົວພັນຮ່ວມມື ແລະ ຊ່ວຍເຫຼືອໃນວຽກງານຕ່າງໆໃນຕໍ່ໜ້າ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ກ້ອນສວນສະໜາມຂອງແນວລາວສ້າງຊາດເຂົ້າຮ່ວມຝຶກຊ້ອມຄັ້ງທີໜຶ່ງ. ກ້ອນສວນສະໜາມຂອງແນວລາວສ້າງຊາດເຂົ້າຮ່ວມຝຶກຊ້ອມປະສານກ້ອນສວນສະໜາມກັບທຸກພາກສ່ວນ, ເປັນການຝຶກຊ້ອມໃຫຍ່ຄັ້ງທີໜຶ່ງທີ່ເດີ່ນສະໜາມຫຼວງແຫ່ງຊາດນະຄອນຫຼວງວຽງຈັນໃນອາທິດຜ່ານມານີ້. ເປັນກຽດເຂົ້າຮ່ວມໂດຍທ່ານ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍການນຳພັກລັດທຸກພາກສ່ວນເຂົ້າຮ່ວມຊົມ. ສູນກາງແນວລາວສ້າງຊາດໃຫ້ກຽດເຂົ້າຮ່ວມໂດຍທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ. ພ້ອມກັນນີ້ຍັງມີມວນຊົນ ແລະ ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດຮັບຊົມ ເພື່ອກະກຽມຄວາມການຊ້ອມໃຫຍ່ປະສານທຸກພາກສ່ວນ ພ້ອມໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ 2 ທັນວາ 2025 ທີ່ຈະມາເຖິງນີ້. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນ, ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງຂອງທາງລາຍການກັນແລ້ວ, ເຊິ່ງຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຮອງປະທານສູນກາງແນວລາວສ້າງຊາດ ປະກອບຄຳເຫັນຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ແລະ ຜ່ານການຕິດຕາມກວດກາ, ສ່ອງແສງລາຍງານຄຳຄິດຄຳເຫັນ, ຄຳສະເໜີຂອງປະຊາຊົນ ກ່ຽວກັບການປະຕິບັດພາລະບົດບາດສິດໜ້າທີ່ຂອງສະມາຊິກສະພາແຫ່ງຊາດ, ຂ້າພະເຈົ້າຂໍປະກອບຄຳເຫັນດັ່ງນີ້. ອັນທີໜຶ່ງ, ຕໍ່ກັບພາກສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານ 5 ປີ ແລະ ວຽກງານປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ມີດັ່ງນີ້. ບັນຫາໃຫຍ່ອັນທີໜຶ່ງ ເຫັນວ່າ ການຮັບຮອງນິຕິກຳນີ້ ໃນໄລຍະ 5 ປີຜ່ານມາ ຍັງສັງເກດເຫັນວ່າ ຍັງມີບາງຈຸດຢູ່ໃນຂອດການຄົ້ນຄວ້າ ຍັງບໍ່ທັນລະອຽດຊັດເຈນເທົ່າທີ່ຄວນ. ຂໍຍົກຕົວຢ່າງ ການປັບປຸງລາຄາກະແສໄຟຟ້າ ຮັບຮອງໄປແລ້ວ, ແຕ່ໃນຕົວຈິງບາງດ້ານແມ່ນບໍ່ສາມາດຈັດຕັ້ງປະຕິບັດໄດ້. ໂຄງການທາງດ່ວນ BRT ຮັບຮອງແລ້ວ, ແຕ່ກໍຍັງມີຄວາມຫຍຸ້ງຍາກຫຼາຍດ້ານໃນການຈັດຕັ້ງປະຕິບັດຕົວຈິງ. ຈຸດໃຫຍ່ອັນທີສອງນີ້ ຕິດຕາມກວດກາຊຸກຍູ້ການປະຕິບັດກົດໝາຍ, ກໍຄືການປະຕິບັດບັນດານິຕິກຳລຸ່ມກົດໝາຍ, ກໍເຫັນວ່າ 5 ປີຜ່ານມາແມ່ນຍັງບໍ່ທັນແຂງແຮງ. ເປັນຕົ້ນແມ່ນພວກເຮົາເຫັນນຳກັນ ເຊັ່ນວ່າບັນຫາບໍ່ແຮ່, ບັນຫາພື້ນຖານໂຄງລ່າງ, ບັນຫາຢາເສບຕິດ, ບັນຫາການຂາດແຄນແຮງງານ, ບັນຫາການຕົວະຍົວະຫຼອກລວງທາງອອນລາຍ ແລະ ອື່ນໆ ຖືວ່າເກີດມີປາກົດການຫຍໍ້ທໍ້ເກີດຂຶ້ນຢ່າງກວ້າງຂວາງ. ແຕ່ວ່າກະເຫັນວ່າກົນໄກການແກ້ໄຂກະເຫັນວ່າຍັງບໍ່ທັນແຂງແຮງ. ແລະ ບັນຫາທີສາມ ຕໍ່ກັບສະມາຊິກສະພາ, ການເຮັດບົດບາດໃນຖານະເປັນຕົວແທນຂອງປະຊາຊົນບາງທ່ານນັ້ນ ເຫັນວ່າຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ, ໂດຍສະເພາະແມ່ນສະມາຊິກສະພາປະຊາຊົນແຂວງປະຈຳເມືອງ. ການລົງຮາກຖານເຫັນວ່າຍັງບໍ່ທັນແຂງແຮງ ແລະ ກະຍັງເຫັນອີກວ່າຄວາມສາມາດໃນການນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ລົງໄປເຜີຍແຜ່ເຊື່ອມຊຶມຢູ່ຂັ້ນທ້ອງຖິ່ນນີ້ຍັງຈຳກັດຫຼາຍ. ຕໍ່ກັບແຜນ 5 ປີຕໍ່ໜ້ານີ້ 2026 ຫາ 30 ແລະ ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ກະຢາກຂໍໃຫ້ເອົາໃຈໃສ່ຕື່ມບາງຈຸດຄືອັນນີ້. ບັນຫາທີໜຶ່ງ ແມ່ນຂໍໃຫ້ເພີ່ມທະວີວຽກງານລົງຮາກຖານ, ໂດຍສະເພາະແມ່ນສະມາຊິກສະພາປະຊາຊົນແຂວງປະຈຳເມືອງ, ເຊິ່ງຈຸດນີ້ແມ່ນສຳຄັນຫຼາຍ. ຕິດຕາມກວດກາຊຸກຍູ້ການແກ້ໄຂຄຳຮ້ອງຄຳສະເໜີຂອງປະຊາຊົນ ແລະ ກະພ້ອມທັງລາຍງານຜົນການແກ້ໄຂຄືນອັນນີ້. ອັນທີສອງ ຕໍ່ກັບດ້ານນິຕິບັນຍັດ ຂໍໃຫ້ຕິດຕາມກວດກາຊຸກຍູ້ ໂດຍສະເພາະແມ່ນການສ້າງ ແລະ ການປັບປຸງກົດໝາຍໃຫ້ຖືກຕ້ອງຕາມບາດກ້າວຂັ້ນຕອນທີ່ໄດ້ກຳນົດຢູ່ໃນກົດໝາຍວ່າດ້ວຍການສ້າງນິຕິກຳ. ອັນທີສາມ ການຕົກລົງບັນຫາສຳຄັນຂອງຊາດ ຂໍໃຫ້ມີການຕິດຕາມກວດກາ ແລະ ຊຸກຍູ້ໂຄງການລະດັບຊາດໃຫ້ມັນເກີດ ເຊັ່ນວ່າໂຄງການທາງດ່ວນວັງວຽງບໍ່ເຕັນ ແລ້ວກະໂຄງການທາງດ່ວນວຽງຈັນຮາໂນ້ຍ, ໂຄງການກໍ່ສ້າງທາງລົດໄຟວຽງຈັນຄຳມ່ວນ ທ່າເຮືອບຸ່ງອ່າງ ສສ ຫວຽດນາມ ແລະ ໂຄງການອື່ນໆ. ຂໍໃຫ້ມີການຊຸກຍູ້ຜະລິດຕາມແລວທາງລົດໄຟ, ແລວທາງດ່ວນ ເພື່ອຜະລິດເປັນສິນຄ້າສົ່ງອອກ. ອັນທີສີ່ ຕໍ່ກັບການສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ, ຂໍໃຫ້ເອົາໃຈໃສ່ທາງດ້ານຄຸນນະພາບຂອງບຸກຄະລາກອນທີ່ຈະລົງສະໝັກເລືອກຕັ້ງສະມາຊິກສະພາ ແລະ ການເຄື່ອນໄຫວວຽກງານຕ່າງປະເທດນີ້ ກຳນົດໃຫ້ມັນແຈ້ງຕື່ມການຮ່ວມມືກັບລັດຖະສະພາຂອງບັນດາປະເທດເພື່ອນມິດຍຸດທະສາດ, ບັນດາປະເທດພາກພື້ນ ແລະ ໃນໂລກ ເພື່ອໃຫ້ມັນສອດຄ່ອງກັບນະໂຍບາຍເຊື່ອມໂຍງເຊື່ອມຈອດທີ່ພັກໄດ້ກຳນົດ. ບັນຫາທີສາມ ໃຫຍ່ຕໍ່ກັບການສ່ອງແສງສຽງສະທ້ອນຈາກສັງຄົມ ໃນໄລຍະ 5 ປີຜ່ານມານີ້ ໄດ້ຮັບຄຳຮ້ອງ, ຄຳສະເໜີ, ຄຳສ່ອງແສງຈາກສັງຄົມຫຼາຍຮ້ອຍສະບັບ, ແຕ່ສັງລວມໄດ້ບັນຫາຈຳນວນໜຶ່ງດັ່ງນີ້. ພົບເຫັນວ່າການບັງຄັບໃຊ້ກົດໝາຍຂອງເຈົ້າໜ້າທີ່ເຫັນວ່າຍັງບໍ່ທັນແຂງແຮງ. ຢູ່ໃນນີ້ຢາກໝາຍຄວາມວ່າ ພົບເຫັນເຈົ້າໜ້າທີ່ບາງບ່ອນອັນນັ້ນນະ, ບາງທ່ານອັນນັ້ນ ການແກ້ໄຂບັນຫາ, ການແກ້ໄຂ, ການຕັດສິນບັນຫາແມ່ນບໍ່ອີງໃສ່ລະບຽບກົດໝາຍ. ອັນນີ້ມີແທ້ໆ. ຂໍໃຫ້ກວດກາຕິດຕາມພາກສ່ວນກ່ຽວຂ້ອງ ເດັດຂາດຕໍ່ກັບຜູ້ປະກອບການທີ່ລະເມີດກົດໝາຍ. ຜູ້ທີ່ດຳເນີນທຸລະກິດດີ ແມ່ນມີຄວາມຮຽກຮ້ອງຢາກໃຫ້ເຂັ້ມງວດຕາມກົດໝາຍ. ຜູ້ທີ່ດຳເນີນທຸລະກິດທີ່ບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ແມ່ນມີແນວໂນ້ມຢາກລະເມີດລະບຽບກົດໝາຍ. ນັ້ນນະ ເປັນອັນນັ້ນ. ສະນັ້ນຂໍໃຫ້ເອົາໃຈໃສ່ສອງຈຸດນີ້. ຂົງເຂດເສດຖະກິດມີຢູ່ສີ່ຈຸດ. ອັນທີໜຶ່ງ ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດ ຄືດັ່ງທີ່ພວກເຮົາຮູ້ນຳກັນ, ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແມ່ນມີຄວາມຫຍຸ້ງຍາກຝືດເຄືອງແທ້. ອັນນີ້ແມ່ນຂໍໃຫ້ມີການຊຸກຍູ້ ຫຼືວ່າຕິດຕາມກວດກາຊຸກຍູ້ພາກສ່ວນກ່ຽວຂ້ອງແກ້ໄຂ. ອັນທີສອງແມ່ນບັນຫາທີ່ດິນ, ໂດຍສະເພາະແມ່ນຄວາມຂັດແຍ່ງ, ຂໍ້ຂັດແຍ່ງທາງດ້ານທີ່ດິນ. ອັນນີ້ກໍຂໍໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່. ອັນທີສາມ ບັນຫາຜົນກະທົບຈາກການຂຸດຄົ້ນບໍ່ແຮ່ ເປັນຕົ້ນແມ່ນສານຕົກຄ້າງ. ອັນນີ້ນີ້ກະຕາມການສ່ອງແສງກະມີຫຼາຍຄຳຄິດຄຳເຫັນສະເໜີມາ, ມີຫຼາຍປາກົດການທີ່ມັນເກີດຂຶ້ນ ແຕ່ກະບໍ່ໄດ້ຮັບການສະຫຼຸບ. ຕົວຢ່າງວ່າ ບັນຫາປາຕາຍ, ສັດລ້ຽງຂອງປະຊາຊົນຕາຍ, ແຕ່ກະບໍ່ໄດ້ມີການສະຫຼຸບວ່າຕາຍຍ້ອນຫຍັງແທ້, ຍ້ອນສາເຫດຫຍັງ, ອັນນີ້ບໍ່ໄດ້ມີການສະຫຼຸບ. ອັນນີ້ຄຳສ່ອງແສງຂໍໃຫ້ເອົາໃຈໃສ່. ບັນຫາທີສີ່ ບັນຫາພື້ນຖານໂຄງລ່າງ ເປັນຕົ້ນແມ່ນເສັ້ນທາງຄົມມະນາຄົມ. ອັນນີ້ກະຫຍຸ້ງຍາກຫຼາຍ, ຂໍໃຫ້ມີການຕິດຕາມກວດກາ ຊຸກຍູ້ພາກສ່ວນກ່ຽວຂ້ອງເຂັ້ມງວດຕາມກົດໝາຍ. ດ້ານວຽກວັດທະນະທຳສັງຄົມນີ້ມີຢູ່ສີ່ຈຸດ ຕາມຫາງສຽງສັງລວມໄດ້. ໜຶ່ງ ແມ່ນບັນຫາຈັນຍາບັນຈັນຍາທຳຂອງແພດໝໍນີ້, ບັນຫາຈັນຍາບັນຈັນຍາທຳຂອງຄູອາຈານ. ບັນຫາທີສອງ ແມ່ນບັນຫາປະລະການຮຽນ, ການຫຼັ່ງໄຫຼໄປອອກແຮງງານຢູ່ຕ່າງປະເທດ. ອັນທີສາມ ແມ່ນບັນຫາຢາເສບຕິດ, ບັນຫາຄ່ານິຍົມທີ່ບໍ່ຖືກຕ້ອງຕາມຮີດຄອງປະເພນີ. ອັນທີສີ່ ການຂາດແຄນແຮງງານ ແລະ ອື່ນໆ. ອັນນີ້ກໍຂໍໃຫ້ມີການຊຸກຍູ້. ທ່ານຜູ້ຊົມ ທີ່ບັນດາທ່ານໄດ້ຕິດຕາມຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານ ໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.